ຕໍ່ຈາກຄລິບທີ່ແລ້ວຫັ້ນເນາະ ເມື່ອກີ້ເຮົາປິດແລ້ວ ບັດນີ້ເຮົາຊິເອົາລົງຊ່ອງອັນນ່າ ລິດພາເລາະ. ເມື່ອກີ້ນີ້ເຮົາເອົາລົງລິດຊາແນວເນາະ ບັດນີ້ເອົາລົງລິດພາເລາະທຸກຄົນເອີຍ. ສະບາຍດີຕອນແລງກັບຊ່ອງລິດພາເລາະ ຢູ່ທີ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂດບ້ານຫຼັກດີ. ໂອ້ ນີ້ເປັນບ້ານເຮືອນເຂົາເຈົ້າເນາະ ໃຫຍ່ຂະໜາດເລີຍ ບ້ານຄະລືຫາດ ເປັນຄະລືຫາດເດີ. ມັນມີໂຄງການໃຫ້ບ້ານເຮືອນເຂົາເຈົ້າຢູ່ເຂດນີ້ເຮັດແບບ ຄືຢູ່ມາດົນເຕີບແລ້ວເດ້. ຂາຍປີ້ງ ປີ້ງໄມ້ເທົ່າໃດ? 2000 ເອົາໃຫ້ ຢູ່ນີ້ແຫຼະ ແມ່ນ ລອຍນ້ຳຢູ່ນີ້ເດ້. ເອົາ 10 ໄມ້ ເອົາອັນນີ້ສີ່ໄມ້ ອັນນີ້ເອັນແມ່ນບໍ່? ແມ່ນ. ເອົາອັນນີ້ສີ່ໄມ້ ອັນນີ້ສອງ. ເອັນງົວ ຫົວໃຈສອງຫວາ? ບໍ່ ເອົາຕົວນີ້ໃສ່ ຕີນໄດ້ເທົ່າໃດ? ເອົາຕີນ ພໍລະ ພໍແລ້ວ. ເປັນຈັກໄມ້? 15 15 ອໍ ເອົາອີກກໍໄດ້. ເອົານີ້ໃສ່ສອງ ຫຍັງ ເອົາອັນນີ້ກໍໄດ້. ໂອເຄ ເອົາອີກອັນໜຶ່ງບໍ່? ພໍດີ 25 ອັນນີ້ເດ້ ໄຂ່ໜຸ່ມເຈັດ 320 ໃສ່ ນ້ຳອ້ອຍ ໂອ້ ມັນໂທມາວ່າ ແວ່ຊື້ເປັບຊີຢູ່ນີ້ເນາະ ຊື້ເປັບຊີກັບປີ້ງເອັນ. ໂອ້ ທີ່ເຮົາແວ່ຊື້ປີ້ງເນາະ ໄປເຂົ້າໄປຂ້າງໃນຕໍ່. ເຂດບ້ານຫຼັກຫີນ. ຍັງມີອາຫານຈີນ ມີເມນູອາຫານຈີນ ເຂົາເຈົ້າມາ ເຂົ້າມາໃນພີ້ຍັງມີ ເຂົາເຈົ້າຢູ່ຫຼາຍຈຸດເນາະ ຄົນຈີນ ຢູ່ຕາມຫ້ອມຕາມຊອຍກໍຫ້ອງ ບາງຈຸດເຂົາເຈົ້າກໍໄປເຊົ່າຫ້ອງແຖວຫ້ອງຫຍັງຢູ່ແບບນີ້. ໂອ້ ທາງໜ້ານີ້ເຂົາເຈົ້າກຳລັງແປງເດ້. ຈຸດນີ້ເຂົາເຈົ້າກຳລັງແປງ. ບ້ານຫຼັກຫີນ. ເຮືອນແບບເຂົາເຈົ້າຢູ່ດົນນານມາແລ້ວກໍມີຫຼາຍຢູ່ເດ້ ແບບເຮືອນຢູ່ໃນແບບເປັນອັນນັ້ນເລີຍນະ ຢູ່ແຕ່ກົກແຕ່ເຄົ້າມານະ. ມາຢູ່ໃໝ່ກໍມີຢູ່ ຫຼາຍຢູ່. ເຫັນມີຕຶກຫຼາຍໆເນາະ ນັ້ນນະ. ໂອ້ ໂຕນີ້ເຂົາເຈົ້າຖົມແລ້ວເດ້ ດິນໂຕນີ້. ຕອນນັ້ນເຮົາມານີ້ຍັງບໍ່ໄດ້ຖົມ ນີ້ຖົມຍາວເຂົ້າໄປຮອດໃນພຸ້ນນີ້. ອໍ ມີໂຄງການໃໝ່ແລ້ວເດ້ນີ້ນະ ເປັນທົ່ງນາເດ້ນີ້. ເຈົ້າຖົມຂຶ້ນມານີ້ ໂຄງການຈະຂຶ້ນນີ້ແລ້ວນີ້. ໂອ້ ເຈົ້າລ້ຽງແພະ ງານປູກລ້ຽງແພະ. ຮ້ານຂາຍເຄື່ອງຍ່ອຍນີ້ກໍຫຼາຍຢູ່ເດ້ ເຂົ້າມາໃນນີ້. ເສັ້ນທາງຄອງນ້ຳນີ້ ບັດນີ້ໄປທາງນັ້ນ ລົງໄປທາງດົງນາທອງ ອັນນີ້ລົງໄປຊອດທາງໜອງບຶກທາງນີ້. ນັ້ນກໍໄດ້ ໄປທາງນີ້ຊະ ເຮົາຢູ່ລັດແບບນີ້ ທາງນີ້ກໍໄດ້ຄືກັນ ຊອດອອກທາງນັ້ນ ທາງນັ້ນຊອດໄປເສັ້ນທາງນັ້ນພຸ້ນ. ເສັ້ນທາງເຂດໜອງບຶກພຸ້ນ. ໂອ້ ແຖວນີ້ມີເຮືອນງາມຫຼາຍຢູ່ເນາະ. ເປັນທາງເຂົ້າໄປໃນ ເປັນເຮືອນງາມຢູ່ໃນພຸ້ນຫຼາຍຫຼັງຢູ່ເດ້. ສ່ວນຫຼາຍມັນຄົນຈີນເຂົາເຈົ້າມາເຊົ່າເຮັດສາກເຄື່ອງເນາະ. ມັນຈະເປັນເຮືອນເຂົາເຈົ້າຢູ່ນີ້ ຈີນ ເຮືອນຄົນຈີນຢູ່. ເປັນຊອຍຄັບ. ຈຽບ ຈຽບ ຈຽບ. ມີເປັນທົ່ງນາຢູ່ນີ້ອີກ ບໍ່ດົນລະທົ່ງນານີ້ກໍໄດ້. ແຖວນີ້ສ່ວນຫຼາຍຄົນຈີນຢູ່ເນາະ. ເປັນທົ່ງນາ. ເອົາ ຄລິບນີ້ປະມານນີ້ກ່ອນເນາະທຸກຄົນເນາະ. ໄປທາງໜ້ານີ້ ນີ້ເປັນວັດນີ້. ເລາະບ້ານຍາມແລງ. ເຂດຊານເມືອງວຽງຈັນ. ຕໍ່ໄປມັນຈະເປັນຕົວເມືອງລະ ເຂດນີ້ກໍໄດ້ນະ ເພາະວ່າດິນນີ້ເຂົາເຈົ້າມາເຊົ່າໄປເຊົ່າໄປ ຕໍ່ໆ ມາຢູ່ ເຈົ້າມາຢູ່ ຂ້ອຍມາຢູ່ ແລ້ວກໍເປັນຕົວເມືອງ. ຕົ້ນມະຂາມຕົວນີ້ໃຫຍ່ ຍັງເປັນທົ່ງນາຢູ່ອັນນີ້ເນາະ ເປັນທົ່ງນາແບບແນວຄິດຮອດບ້ານເຮົາ. ເຈົ້າລ້ຽງງົວ. ທີ່ດິນວ່າງນີ້ກໍບໍ່ດົນເດ້ນີ້ ຕິດທາງໃຫຍ່ ທາງໃຫຍ່ຕົວນັ້ນ ດົງອະໂສກ ໄປໃສ່ໜອງບຶກນະ. ໂອ້ ເມື່ອກີ້ນີ້ ທີ່ເຮົາຊື້ປີ້ງນີ້ກໍຊອກບ່ອນນັ່ງກິນກ່ອນ ນັ່ງກິນຢູ່ນຳອັນນີ້ ເຂດນີ້ມັນເປັນທຳມະຊາດດີ. ໂອ້ ອັນນີ້ເປັນໜອງປາ ໜອງປາເຂົາເຈົ້າ. ໄປນັ່ງຢູ່ທາງໃດເນາະ? ໜ້າພຸ້ນເນາະ. ໂອ້ ນີ້ເຂົາເຈົ້າໄຖເລີຍ. ເຈົ້າຂະເຫຍື້ອຂະເຫຍື້ອມາຖິ້ມ ນັ່ງບໍ່ໄດ້. ໄປບ່ອນທາງນັ້ນພຸ້ນເນາະ ໄປບ່ອນທາງເບຕົງພຸ້ນ. ເບື້ອງນັ້ນເຂົາເຈົ້າກຳລັງຖົມດິນ. ໂອ້ ແລ່ນໄວຂະໜາດລົດ ເຈົ້າແກ່ອັນນັ້ນໄປອັນນັ້ນເລີຍ ໄປໃສ່ອັນເຮືອນ ບ່ອນລັກດິນ ເອົາອອກມາ ມັນອອກມາແຕ່ທາງເຂດບ້ານທາງໃນພຸ້ນ. ໂອ້ ນາແຖວນີ້ເຂົາເຈົ້າໄຖມັນເປັນນາແຊງເດ້ເນາະ. ເສົາໄຟນີ້ໃສ່ໃໝ່ ເສົາໄຟ ໃສ່ແລ້ວ. ເປັນເຮືອນເຂົາເຈົ້າ. ເຮົາວ່າຊິໄປນັ່ງກິນອັນນັ້ນຢູ່ໃສເນາະ ນັ່ງແບບ ເອົາໄປຫ້ອງກໍໄດ້ ແຕ່ວ່າຢາກນັ່ງແບບທຳມະຊາດ. ແຖວນີ້ບໍ່ໄດ້ ຂີ້ເຫຍື້ອຫຼາຍໂພດ ເໝັນຂີ້ເຫຍື້ອແຖວນີ້ບໍ່ໄດ້ ຢູ່ບໍ່ໄດ້. ໂອ້ ມີແຮງຫຼາຍ ນີ້ກໍບໍ່ກະຫຼາຍ ຫາກໍມາຖິ້ມລົງອັນນີ້. ໂອ້ ກໍຊິອອກມາຢູ່ແຖວທຳມະຊາດ ມາເຈີແບບນີ້ ໝົດເລີຍ ເປື້ອນຫຼາຍ. ເອົາມາຖິ້ມ ຜູ້ທີ່ມັກງ່າຍນະ ຖິ້ມປຸບແລ້ວກໍໄປເລີຍ. ຕົວນັ້ນເປັນຕຶກໃຫຍ່ໆ ຕົວນັ້ນ. ເອົາ ປະມານນີ້ ເບິ່ງຍາວໆເລີຍຊະທຸກຄົນ. ເຮົາວ່າຊິປິດຄລິບ ຊິໃຫ້ເບິ່ງລຽວທາງແບບນີ້ ເຂົ້າໄປຮອດເຂດອັນນ່າ ຊັງຈຽງພຸ້ນເລີຍຊະເນາະ. ອັນນີ້ເຮົາກໍຈະເອົາໄປກິນຢູ່ຫ້ອງເລີຍ. ດຽວຊິເບິ່ງໝູ່ເບິ່ງໜຶ່ງກ່ອນ ວ່າເຂົາເຈົ້າແຊັດມາແມ່ນຫຍັງເນາະ. ຖ້າແຜນການບໍ່ປ່ຽນເນາະ ເຮົາກໍຊິກັບຫ້ອງ. ຖ້າເຂົາເຈົ້າບໍ່ມີລາຍການໄປຫຼິ້ນໃສ. ດຽວເບິ່ງໂທລະສັບແປັບໜຶ່ງກ່ອນ. ປະມານນີ້ກ່ອນຊະທຸກຄົນ ຄລິບນີ້ເນາະ.